ພົບກັບຂ້າພະເຈົ້າ ບຸນໄຊ ປຸດສະດາ ກັບລາຍການບິກເດັກເທບ. ມື້ນີ້ພວກຂ້າພະເຈົ້າຈະນຳບັນດາທ່ານໄປສຳພາດກັບນັກຮຽນນັກສຶກສາທີ່ຈະຈົບໃນປີນີ້. ມື້ນີ້ກໍເປັນມື້ທີ່ວ່າຊ້ອມຮັບໃບປະກາດຂອງລະບົບ ທັງສາມລະບົບເລີຍ, ທັງລະບົບຊັ້ນກາງ ແລ້ວກໍຊັ້ນສູງ ແລ້ວກໍປະລິນຍາຕີເນາະ. ເຊິ່ງນ້ອງໆກໍມີຄວາມຕັ້ງໃຈຫຼາຍ, ສະນັ້ນມື້ນີ້ເຮົາຈະໄປສຳພາດນ້ອງໆກັນວ່າ ນ້ອງໆມີຄວາມຕັ້ງໃຈຫຼາຍສ່ຳໃດ ທີ່ວ່າຫຼັງຈາກໄດ້ຮຽນມາຈົນມາເຖິງຈຸດນີ້ ປະກາດໃນມື້ນີ້ ເຊິ່ງຈະເປັນແນວໃດນັ້ນ ເຮົາໄປຮັບຊົມການສຳພາດກັນເລີຍ. ສະບາຍດີ. ໄປກັນ ນີ້ແຫຼະ ເອົາເຄື່ອງໄປສົ່ງ. ເຄື່ອງຫຍັງ? ຕາຢ້ານເນາະ. ສະບາຍດີ. ສະບາຍດີ ມາ. ຊື່ຫຍັງເນາະ? ໂດຍ ສະບາຍດີ. ຊື່ຫຍັງເນາະ? ຊື່ໄທເນາະ. ຊື່ໄທ. ຮຽນລະບົບໃດນີ້? 12+4 ເນາະ. 4 ນ້ອງມີຄວາມຮູ້ສຶກແນວໃດກ່ຽວກັບການຊ້ອມຮັບໃບປະກາດຄັ້ງນີ້? ຂໍຂອບໃຈສຳລັບຄຳຖາມ. ຮູ້ສຶກພູມໃຈຫຼາຍເນາະ. ດີໃຈບໍ່? ໂອ້ຍ ດີໃຈ ດີໃຈ. ຈົບແລ້ວບໍ່ເນາະ? ແມ່ນ. ບໍ່ເຈັບບີແຂ້ງຕິ? ບໍ່ ບໍ່ເຈັບ. ເຈັບ. ດີ ຂໍຂອບໃຈ. ສະບາຍດີ. ໂດຍ ສະບາຍດີ. ຊື່ຫຍັງເນາະ? ຊື່ມົນ. ຊື່ມົນ. ນ້ອງມີຄວາມຮູ້ສຶກແນວໃດກ່ຽວກັບການຊ້ອມຮັບໃບປະກາດຄັ້ງນີ້? ກະຕື່ນເຕັ້ນເນາະ ແລ້ວກະພາກພູມໃຈຫຼາຍທີ່ວ່າ 4 ປີ ແລ້ວກະແບບຊິໄດ້ມີມື້ນີ້ຫັ້ນນະ ແບບເວົ້າບໍ່ອອກ ໂດຍ ແບບຕື່ນເຕັ້ນຫຼາຍ ໂດຍ. ໂອເຄ ຂອບໃຈ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ຊື່ຫຍັງເນາະ? ຊື່ກະລີ. ຊື່ກະລີ. ກະລີໃສ? ກະລີໄຊຍະ ເຈົ້າ ແມ່ນແລ້ວ. ກະລີໄຊຍະ. ໂດຍ. ອັນນີ້ບໍ່ແມ່ນເຫ ລອ? ອັນນີ້ມັນ ຊື່ຫຍັງເນາະ? ອັນນີ້ບໍ່ແມ່ນກະລີ. ສະບາຍດີ. ຊື່ຫຍັງເນາະ? ຊື່ວິກ. ນ້ອງຮູ້ສຶກຈັ່ງໃດກ່ຽວກັບການຊ້ອມຮັບໃບປະກາດຄັ້ງນີ້ ມີຄວາມຮູ້ສຶກແນວໃດ? ຮູ້ສຶກວ່າຕື່ນເຕັ້ນເນາະ ແລ້ວກະມືສັ່ນຫັ້ນນະ. ເມື່ອຍບໍ່? ມີ ກິນເບຍດັງໜຶ່ງ. ມີເບຍ ບໍ່ໄດ້ໄປຍ້ອນແມ່ນາງ ນາງບົວລາ. ເພາະວ່າຕອນເຊົ້າມີຄົນຂາດແດ່ ຕອນແລງ ໂອ້ ຮູ້ສຶກວ່າຊິຊື່ທ້າວຄຳຫຼ້າເດ້ທີ່ຂາດນີ້. ແມ່ນແລ້ວ ຖ້າແຕ່ລາວຄົນດຽວ ບໍ່ຮູ້ວ່າຊິສຳຄັນອີ່ຫຍັງຕົວເອງເດ້. ບໍ່ແມ່ນລາວມາຖ້າກິນງານບໍ? ໂອ້ຍ ຊິຮູ້ສຶກວ່າຕົວເອງເປັນປະທານຊັ້ນບໍ? ບໍ່ຮູ້ເນາະ. ຖ້າຊ້ອມຍ່າງເຂົ້າແລງບໍ? ເຂົ້າແລງຫຍັງເນາະບາດນີ້? ເຂົ້າແລງງົວຄວາຍ. ໂອ້ຍ ບໍ່ປານນັ້ນ. ເປັນການສຳພາດຂອງນ້ອງໆນັກສຶກສາທັງສາມລະບົບທີ່ວ່າຈະຈົບໃນປີນີ້ ກໍຄືຄັ້ງນີ້ກໍເປັນການຕຽມການຊ້ອມຍ່າງຮັບໃບປະກາດນັ້ນເອງ ເຊິ່ງນ້ອງໆກໍມີຄວາມພາກພູມໃຈຫຼາຍ ແລ້ວກໍຕື່ນເຕັ້ນຫຼາຍທີ່ວ່າຈະໄດ້ຮັບໃບປະກາດ. ມາຮອດນີ້ກະລາຍການຂອງເຮົາກະສິ້ນສຸດລົງແລ້ວ. ຖ້າທ່ານໃດ ຫຼືວ່າມັກສົນໃຈ ກະສາມາດກົດໄລກົດແຊກັບລາຍການບິກເດັກເທບ. ຂໍຂອບໃຈ.